ບຸນກະຖິນມີຕົ້ນກຳເນີດມາຈາກ ພິກຂຸຊາວເມືອງປາຖາ ທີ່ມີຄວາມປະສົງຈະເດີນທາງໄປເຝົ້າພະສຳມາສຳພຸດທະເຈົ້າ ທີ່ເມືອງສາວັດຖີ ວັດພະເຊຕະວັນ. ໃນລະຫວ່າງເດີນທາງ ພິກຂຸເຫຼົ່ານັ້ນຮອດເມືອງສາເກດ ປະຈວບກັບມື້ເຂົ້າພັນສາພໍດີ ເລີຍບໍ່ໄດ້ໄປເຝົ້າພະສຳມາສຳພຸດທະເຈົ້າ ຈຶ່ງໄດ້ຈຳພັນສາ 3 ເດືອນຢູ່ທີ່ເມືອງສາເກດ. ໄລຍະທາງຈາກເມືອງສາເກດໄປຫາເມືອງສາວັດຖີ ມີຄວາມຍາວຢູ່ 6 ໂຍດ, 6 ໂຍດເທົ່າກັບ 96 ກິໂລແມັດ. ເມື່ອຈຳພັນສາ ອອກພັນສາແລ້ວ ພິກຂຸເຫຼົ່ານັ້ນດ້ວຍຄວາມຕັ້ງໃຈຈະໄປເຝົ້າພະສຳມາສຳພຸດທະເຈົ້າ ກໍເລີຍຟ້າວເດີນທາງ ໃນຂະນະທີ່ຖະໜົນຫົນທາງຍັງປຽກດ້ວຍຂີ້ຕົມ ການເດີນທາງຈຶ່ງເປັນການລຳບາກ. ພິກຂຸທັງຫຼາຍເຫຼົ່ານັ້ນຈຶ່ງເດີນທາງໄປຮອດວັດພະເຊຕະວັນ. ພະສຳມາສຳພຸດທະເຈົ້າກໍໄດ້ທັກທາຍປາໄສ ຖາມຄວາມຜາສຸກຕະຫຼອດ 3 ເດືອນທີ່ຈຳພັນສາ. ພິກຂຸກໍໄດ້ກາບທູນຄວາມທັງໝົດວ່າປະສົງຈະມາຈຳພັນສາ ເຂົ້າເຝົ້າພະພຸດທະອົງ ແຕ່ວ່າມາບໍ່ທັນ ເຂົ້າພັນສາກ່ອນຢູ່ທີ່ເມືອງສາເກດ. ພະພຸດທະອົງໄດ້ແລເຫັນຜ້າຄຸມ ຜ້າສະບົງ ຜ້າສັງຄາຂອງພິກຂຸເຫຼົ່ານັ້ນ ປຽກເປື້ອນໄປດ້ວຍຂີ້ຕົມຂາດ ຈຶ່ງໄດ້ຊົງພຸດທານຸຍາດໃຫ້ພິກຂຸເຫຼົ່ານັ້ນ ຮັບຜ້າກະຖິນມາຕັດຫຍິບຍ້ອມໃຫ້ເປັນຜ້າປ່ຽນ. ກະຖິນທີ່ຖວາຍໃນມື້ນັ້ນ ຍາດໂຍມຍັງໄດ້ຖວາຍມາຈົນຮອດປັດຈຸບັນນີ້. ເມື່ອພິກຂຸໄດ້ຮັບຜ້າກະຖິນແລ້ວ ມີອານິສົງໄດ້ຜ່ອນຜັນສິກຂາບົດບາງສິ່ງບາງຢ່າງ ເຊັ່ນວ່າຈະເດີນທາງໄກໄປພັກແຮມຢູ່ທີ່ວັດອື່ນ ສະຖານທີ່ອື່ນ ພິກຂຸເຫຼົ່ານັ້ນບໍ່ຈຳເປັນຕ້ອງຖືຜ້າໄປຄົບສາມຜືນກໍໄດ້. ນີ້ເປັນການສະດວກສະບາຍທາງດ້ານພະວິໄນບາງສິກຂາບົດ ໃຫ້ພະພິກຂຸເມື່ອໄດ້ຮັບຜ້າກະຖິນແລ້ວ. ສະນັ້ນແລ້ວ ອັນນີ້ຄືຄວາມເປັນມາຂອງກະຖິນ ວ່າກະຖິນເປັນມາຈັ່ງໃດ.